ວັນທີ 25 ພຶດສະພາ 2017 ໂຄງການສົ່ງເສີມກະສິກຳຍືນຍົງເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການ ປະຈຳແຂວງຫຼວງນ້ຳທາ ນຳໂດຍທ່ານ ໄຊສະໝອນ ມິ່ງບົວພາ ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຫຼວງນ້ຳທາ ທັງເປັນຫົວໜ້າໂຄງການສົ່ງເສີມກະສິກຳຍືນຍົງເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການ ພ້ອມດ້ວຍທ່ານ ສອນເພັກ ຮັກນໍລາດ ຫົວໜ້າແຜນງານກະສິກຳຍືນຍົງປະຈຳນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານວິຊາການ ໄດ້ລົງມອບເບ້ຍໝາກແໜ່ງໃຫ້ແກ່ປະຊາຊົນເມືອງຫຼວງນ້ຳທາ ເພື່ອນຳໄປປູກໃສ່ເນື້ອທີ່ດິນຂອງຕົນ ໃນຊ່ວງລະດູຝົນທີ່ຈະມາເຖິງ ເພື່ອເປັນການສ້າງແຫຼ່ງລາຍຮັບໃຫ້ແກ່ຄອບຄົວ ຫຼຸດພົ້ນອອກຈາກຄວາມທຸກຍາກໃນອະນາຄົດ. ການນຳເອົາເບ້ຍໝາກແໜ່ງຂອງໂຄງການສົ່ງເສີມກະສິກຳຍືນຍົງ ເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການ ມອບໃຫ້ປະຊາຊົນທຸກຍາກສີ່ບ້ານ ພາຍໃນເມືອງຫຼວງນ້ຳທາໃນຄັ້ງນີ້ ໄດ້ມອບເບ້ຍແນວພັນໝາກແໜ່ງກວາງຕຸ້ງຈຳນວນ 10,800 ເບ້ຍ ໃຫ້ແປດຄອບຄົວທຸກຍາກໃນບ້ານແກ່ນ້ອຍຈຳນວນ 1,600 ເບ້ຍ, ບ້ານສາມຍອດ ຫົກຄອບຄົວຈຳນວນ 2,600 ເບ້ຍ, ບ້ານນ້ຳຄອນ ສີ່ຄອບຄົວຈຳນວນ 900 ເບ້ຍ ແລະ ບ້ານນ້ຳຕະລານ ເກົ້າຄອບຄົວຈຳນວນ 3,003 ເບ້ຍ. ພ້ອມນີ້ ທ່ານ ຈ່າຍ ວິຊາການໂຄງການສົ່ງເສີມກະສິກຳຍືນຍົງເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການປະຈຳແຂວງຫຼວງນ້ຳທາ ໄດ້ແນະນຳເຕັກນິກໃນການປູກໝາກແໜ່ງກວາງຕຸ້ງ ແລະ ວິທີການບົວລະບັດຮັກສາ ເພື່ອນຳໄປປູກໃຫ້ຖືກຕ້ອງຕາມຫຼັກວິຊາການ. ໂອກາດນີ້ ທ່ານ ຊາຍສະໝອນ ມິ່ງບຸພາ ຫົວໜ້າໂຄງການສົ່ງເສີມກະສິກຳຍືນຍົງ ເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການ ໄດ້ໃຫ້ຮູ້ເຖິງຈຸດປະສົງຂອງການມອບເບ້ຍໝາກແໜ່ງໃຫ້ປະຊາຊົນໃນຄັ້ງນີ້. ເຊິ່ງໂຄງການດັ່ງກ່າວ, ຈຸດປະສົງດັ່ງກ່າວຂອງພວກເຮົາ ແມ່ນໂຄງການພວກເຮົາແມ່ນເລັງໃສ່ບັນດາເປົ້າໝາຍຄອບຄົວທີ່ມີຄວາມສະໝັກໃຈເນາະ, ສະໝັກໃຈເພື່ອຜະລິດພືດດັ່ງກ່າວນີ້ ເພື່ອເປັນສິນຄ້າ ສາມາດສ້າງລາຍຮັບໃຫ້ຄອບຄົວເຂົາເຈົ້າ. ອັນນັ້ນແມ່ນຈຸດປະສົງທີ່ພວກເຮົາມາມອບໃນຄັ້ງນີ້ເນາະ. ສອງ ມັນກໍເປັນແຜນຍຸດທະສາດອັນໜຶ່ງລະຫວ່າງພວກເຮົາ ຫ້ອງການກະສິກຳ ແລະ ປ່າໄມ້ເມືອງ ກໍຄືທາງຜູ້ສະໜັບສະໜູນທຶນເນາະ, ໂດຍສະເພາະແມ່ນການຮ່ວມມືການຈັດຕັ້ງປະຕິບັດລະຫວ່າງທາງຫ້ອງການກະສິກຳປ່າໄມ້ເມືອງພວກເຮົາກັບສະມາຄົມຊີດາເນາະ, ສະມາຄົມກະສິກຳຍືນຍົງຊີດາຂອງລາວເຮົານີ້ ຮ່ວມກັບອົງການຈັດຕັ້ງສາກົນເນາະ ທີ່ເຂົ້າມາຊ່ວຍເຫຼືອພວກເຮົາໃນຄັ້ງນີ້. ອັນຈຸດປະສົງ ໝາຍຄວາມວ່າ ເວົ້າລວມແລ້ວແມ່ນພວກເຮົາປະຕິບັດແຜນຍຸດທະສາດຂອງລັດຖະບານກ່ຽວກັບຫຼຸດຜ່ອນຄວາມທຸກຈົນນະ, ແຜນຫຼຸດຜ່ອນຄວາມທຸກຈົນຂອງລັດຖະບານ ຊຶ່ງເປັນແຜນງານໜຶ່ງທີ່ໄດ້ຮັບ ມີຄວາມໝາຍສຳຄັນທີ່ສຸດ. ອັນນີ້ແມ່ນຈຸດປະສົງຫຼັກໆຂອງເຮົາ. ພ້ອມກັນນັ້ນ, ທ່ານ ຈັນທີ ວາໄຊເຈີຕົງ ໄດ້ສະແດງຄວາມຮູ້ສຶກຂອງຕົນທີ່ໄດ້ຮັບແນວພັນໝາກແໜ່ງກວາງຕຸ້ງໃນຄັ້ງນີ້ ຈະໄດ້ນຳໄປມອບໃຫ້ຄອບຄົວທີ່ທຸກຍາກ ປູກເພື່ອແກ້ໄຂສະພາບທາງດ້ານເສດຖະກິດພາຍໃນຄອບຄົວຂອງເຂົາເຈົ້າໃຫ້ດີຂຶ້ນ ແລະ ເປັນການຫຼຸດຜ່ອນການປູກຝິ່ນ ແລະ ການຖາງປ່າເຮັດໄຮ່ແບບເລື່ອນລອຍ, ເຮັດໃຫ້ເຂົາເຈົ້າມີອາຊີບທີ່ຄົງທີ່. ໂຕນີ້ເພື່ອປະຕິບັດຕາມທິດນຳຂອງພັກ ແລະ ລັດ. ຄິດວ່າບ້ານເຮົານີ້ເປັນບ້ານໜຶ່ງທີ່ຍັງອາໄສທຳມະຊາດ, ບໍ່ທັນໄດ້ມີອາຊີບຄົງທີ່. ທາງນີ້ກໍເພື່ອປະຕິບັດຕາມແນວທາງຂອງພັກ ແລະ ແຜນຍຸດທະສາດຂອງລັດຖະບານ ເພື່ອຫັນເອົາທຳມະຊາດເຂົ້າສູ່ສິນຄ້າ. ສະນັ້ນ ພວກເຮົາຈຶ່ງໄດ້ຍາດແຍ່ງທຶນຮອນຈາກອົງການສາກົນ ລວບລວມ ໂດຍສະເພາະກໍຄືໂຄງການກະສິກຳຍືນຍົງ ຂໍທຶນນຳສາກົນ ເປັນການຂໍເບ້ຍໝາກແໜ່ງຈາກໂຄງການນີ້ມາປູກເພື່ອເປັນອາຊີບ ເພື່ອເປັນການຕ້ານການຖາງປ່າເຮັດໄຮ່ເລື່ອນລອຍ ເພື່ອເຮັດໃຫ້ປະຊາຊົນມີລາຍຮັບສູງ. ຈາກນັ້ນພວກເຮົາຄັດຈ້ອນຢູ່ໃນ 30 ກວ່າຫຼັງຄາເຮືອນນີ້ ມາເປັນຫົກຫຼັງຄາເຮືອນທີ່ຍັງມີລາຍຮັບຕ່ຳກວ່າໝູ່ ມາເປັນເປົ້າໝາຍຂອງໂຄງການ ເພື່ອເປັນການປູກໃນຂັ້ນຕົ້ນ ເຮັດໃຫ້ເຂົາເຈົ້າມີລາຍຮັບສູງ ແລະ ທັນກັບໝູ່ເພື່ອນ. ທາງນີ້ກໍແມ່ນທິດໜຶ່ງທີ່ວ່າພວກເຮົາຈະແກ້ໄຂປະຊາຊົນ ເຮັດໃຫ້ເຂົາເຈົ້າມີອາຊີບ ແລ້ວກໍມີລາຍຮັບຄົງທີ່ ແລ້ວມາທົດແທນການປູກຝິ່ນ, ທົດແທນການ ຖາງປ່າເຮັດໄຮ່ແບບເລື່ອນລອຍເນາະ ເຮັດໃຫ້ມີອາຊີບໃນສະເພາະໜ້າ ແລະ ມີລາຍຮັບສູງປົກກະຕິ. ໂຕນີ້ແມ່ນທິດນຳຂອງບ້ານພວກເຮົາ ສົມທົບກັບເມືອງແຂວງ ເຮັດໃຫ້ບ້ານເຮົາກໍຄ່ອຍຫຼຸດພົ້ນອອກຈາກຄວາມດ້ອຍພັດທະນາເທື່ອລະກ້າວ.